ທ່ານຜູ້ຊົມ, ໃນຕອນເຊົ້າຂອງມື້ນີ້ 12 ທັນວາ 2025 ທີ່ນະຄອນຫຼວງວຽງຈັນ ໄດ້ມີການຈັດພິທີໂຮມຊຸມນຸມໃຫຍ່ ເນື່ອງໃນໂອກາດວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວ ຄົບຮອບ 105 ປີ 13 ທັນວາ 1920 ຫາ 13 ທັນວາ 2025. ພິທີໂຮມຊຸມນຸມໃຫຍ່ເນື່ອງໃນໂອກາດວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໄດ້ຈັດຂຶ້ນໃນວັນທີ 12 ທັນວາ 2025 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ໂດຍມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາການນຳພັກລັດຂັ້ນສູງ, ອະດີດພະນັກງານນຳພາ, ການນຳຂັ້ນສູງພັກລັດ, ພະນັກງານ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ, ພະສົງສາມະເນນ, ແຂກຕ່າງປະເທດປະຈຳລາວ ພ້ອມດ້ວຍມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມຢ່າງຫຼວງຫຼາຍ. ພິທີດັ່ງກ່າວໄດ້ເປັນການສະແດງອອກເຖິງຄວາມກະຕັນຍູຮູ້ບຸນຄຸນຢ່າງເລິກເຊິ່ງຕໍ່ຄຸນງາມຄວາມດີ ແລະ ບຸນຄຸນອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ທີ່ມີຕໍ່ພາລະກິດການປະຕິວັດ, ການປົດປ່ອຍຊາດ, ການສ້າງສາ ແລະ ພັດທະນາປະເທດຊາດ ຕະຫຼອດຊີວິດຂອງເພິ່ນ. ປະທານໄກສອນ ພົມວິຫານ ໄດ້ອຸທິດຕົນຢ່າງບໍ່ມີຂອບເຂດ ເພື່ອຄວາມເປັນເອກະລາດຂອງຊາດ, ອະທິປະໄຕຂອງປະເທດ ແລະ ຄວາມຜາສຸກຂອງປະຊາຊົນລາວບັນດາເຜົ່າ. ໃນໂອກາດນີ້, ທ່ານ ທອງລຸນ ສີສຸລິດ ໄດ້ກ່າວສຸນທອນພົດຕໍ່ພິທີອັນຍິ່ງໃຫຍ່ ໂດຍມີເນື້ອໃນສຳຄັນ ແມ່ນການສະແດງຄວາມອາໄລຮັກ, ຄວາມກະຕັນຍູຮູ້ບຸນຄຸນ ຕໍ່ຜົນງານ ແລະ ຄຸນງາມຄວາມດີອັນໃຫຍ່ຫຼວງຂອງເພິ່ນ, ພ້ອມທັງຮຽກຮ້ອງໃຫ້ສືບຕໍ່ຮ່ຳຮຽນເອົາຄຸນສົມບັດປະຕິວັດຂອງເພິ່ນ. ຕະຫຼອດຊີວິດຂອງປະທານໄກສອນ ພົມວິຫານ ໃນຖານະທີ່ເພິ່ນເປັນໃຈກາງ, ເປັນຄັນທຸງຂອງການປະຕິວັດນັ້ນ, ຍາມໃດເພິ່ນກໍຖືສຳຄັນແນວທາງມະຫາຊົນຢ່າງສະເໝີຕົ້ນສະເໝີປາຍ, ເພາະເພິ່ນຖືວ່າກຳລັງແຮງຂອງມະຫາຊົນແມ່ນກຳລັງແຮງທີ່ບໍ່ບົກແຫ້ງ. ເພິ່ນເປັນຕົວແບບຂອງການພົວພັນສະໜິດແໜ້ນໃກ້ຊິດຕິດແທດ ຮ່ວມສຸກຮ່ວມທຸກກັບປະຊາຊົນບັນດາເຜົ່າ. ເພິ່ນບໍ່ພຽງແຕ່ຄິດຫາວິທີປົດປ່ອຍປະຊາຊົນອອກຈາກຄວາມເປັນຂ້ອຍຂ້າມ້າໃຊ້ເທົ່ານັ້ນ, ແຕ່ຫາກຍັງຄິດຫາວິທີ ແລະ ມາດຕະການທີ່ມີປະສິດທິຜົນ ເພື່ອປົດປ່ອຍເອົາປະຊາຊົນລາວເຮົາບັນດາເຜົ່າອອກຈາກຄວາມທຸກຍາກຫຼ້າຫຼັງ, ນຳເອົາຄວາມຢູ່ດີກິນດີ, ຄວາມຮັ່ງມີຜາສຸກມາສູ່ປະຊາຊົນລາວທັງຊາດ. ຖືການປຸກລະດົມຄວາມຕື່ນຕົວຮັກຊາດຂອງປະຊາຊົນ, ຖືເອົາການເຕົ້າໂຮມຄວາມສາມັກຄີປອງດອງຂອງບັນດາເຜົ່າ ແລະ ບັນດາຊັ້ນຄົນ ທັງເປັນກຳລັງແຮງຕົ້ນຕໍ. ນອກຈາກນັ້ນ, ເພິ່ນໄດ້ຖືເອົາການຍາດແຍ່ງການສະໜັບສະໜູນຊ່ວຍເຫຼືອຈາກເພື່ອນມິດສາກົນ ຜູ້ຢູ່ໃກ້ ແລະ ຢູ່ໄກ ເຂົ້າສະໜັບສະໜູນຊ່ວຍເຫຼືອຂະບວນການປະຕິວັດ ແລະ ຂະບວນການປົກປັກຮັກສາ ແລະ ພັດທະນາປະເທດຂອງພວກເຮົາ. ປະທານໄກສອນ ພົມວິຫານ ໄດ້ໃຫ້ຄວາມສຳຄັນເປັນບຸລິມະສິດຕໍ່ຄວາມສຳພັນສູ້ລົບລາວ-ຫວຽດນາມ-ກຳປູເຈຍ, ໃຫ້ຄວາມສຳຄັນຕໍ່ການຍາດແຍ່ງເອົາການສະໜັບສະໜູນຊ່ວຍເຫຼືອຈາກສາທາລະນະລັດປະຊາຊົນຈີນ, ສະຫະພາບໂຊວຽດ, ບັນດາປະເທດສັງຄົມນິຍົມອ້າຍນ້ອງ. ບໍ່ລົດລະໃນການຍາດແຍ່ງເອົາການສະໜັບສະໜູນຈາກເພື່ອນມິດທັງຢູ່ໃກ້ ແລະ ຢູ່ໄກ ແລະ ບັນດາອົງການຈັດຕັ້ງສາກົນໃນທົ່ວໂລກ ເຂົ້າໃນພາລະກິດປະຕິວັດຊາດ ປະຊາທິປະໄຕ ແລະ ພາລະກິດປົກປັກຮັກສາ ແລະ ພັດທະນາປະເທດຂອງປະເທດເຮົາ. ປະທານໄກສອນ ພົມວິຫານ ໄດ້ອຸທິດໝົດສະຕິປັນຍາ ແລະ ເຫື່ອແຮງ ເພື່ອພາລະກິດປະຕິວັດ, ເພື່ອຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ ດ້ວຍນ້ຳໃຈຮັກເຊື້ອແພງຊາດອັນດູດດື່ມ, ມີຄວາມຊື່ສັດບໍລິສຸດທ່ຽງທຳ, ມີຄວາມຈິງໃຈຕໍ່ການກໍ່ສ້າງພະນັກງານຮຸ່ນສືບທອດ, ດຳລົງຊີວິດແບບງ່າຍດາຍ, ຖະໜອມຖ່ອມຕົວ, ຮ່ຳຮຽນນຳມະຫາຊົນ, ມັກສຶກສາຄົ້ນຄວ້າ, ຍົກລະດັບຂຶ້ນໄປເລື້ອຍໆ, ເຊິ່ງເປັນແວ່ນແຍງອັນໃສແຈ້ງໃຫ້ແກ່ພັກ, ລັດ, ແລະ ປະຊາຊົນເຮົາຢ່າງແທ້ຈິງ. ດ້ວຍຄຸນສົມບັດ ແລະ ທັດສະນະດັ່ງກ່າວ, ປະທານໄກສອນ ພົມວິຫານ ຈຶ່ງໄດ້ຮັບຄວາມເຄົາລົບ, ຄວາມຮັກ ແລະ ຄວາມເຊື່ອໝັ້ນຢ່າງເລິກເຊິ່ງຈາກປະຊາຊົນບັນດາເຜົ່າ. ປະທານໄກສອນ ພົມວິຫານ ສົມແລ້ວທີ່ເປັນລູກຜູ້ປະເສີດ ແລະ ເປັນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ປະທານໄກສອນ ພົມວິຫານ ເປັນຜູ້ນຳພາການກໍ່ຕັ້ງ, ທະນຸບຳລຸງພັກປະຊາຊົນປະຕິວັດລາວ ແລະ ສ້າງຕັ້ງກຳລັງປະກອບອາວຸດປະຕິວັດ. ເພິ່ນໄດ້ນຳພາຂະບວນການຕໍ່ສູ້ກູ້ຊາດ, ນຳເອົາເອກະລາດ ແລະ ອິດສະຫຼະພາບມາສູ່ປະເທດຊາດ, ຈົນສາມາດສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975 ໄດ້ຢ່າງສະຫງ່າຜ່າເຜີຍ. ເພິ່ນໄດ້ນຳໃຊ້ສາມບາດຄ້ອນຍຸດທະສາດ ແລະ ຍຸດທະສາດແບບບົວບໍ່ໃຫ້ຊ້ຳ, ນ້ຳບໍ່ໃຫ້ຂຸ່ນ, ແຕ່ສາມາດຈັບປາໄດ້ທັງໝົດ ເພື່ອຍຶດອຳນາດການປົກຄອງປະຕິວັດ. ພາຍຫຼັງປີ 1975 ເພິ່ນໄດ້ນຳພາປົກປັກຮັກສາໝາກຜົນຂອງການປະຕິວັດ, ຟື້ນຟູເສດຖະກິດສັງຄົມ ແລະ ຕໍ່ສູ້ຕ້ານການທຳລາຍຂອງອິດທິກຳລັງປໍລະປັກ. ເພິ່ນເປັນຜູ້ວາງແຜນແນວທາງປ່ຽນແປງໃໝ່ຂອງພັກ, ເຊິ່ງເປັນພື້ນຖານໃຫ້ແກ່ການກຳນົດນະໂຍບາຍ ແລະ ການປະຕິຮູບຮອບດ້ານ ທີ່ນຳມາເຊິ່ງຜົນສຳເລັດອັນໜ້າພາກພູມໃຈຂອງປະເທດຈົນເຖິງປັດຈຸບັນ. ເພິ່ນຖືສຳຄັນແນວທາງມະຫາຊົນຢ່າງສະເໝີຕົ້ນສະເໝີປາຍ, ພົວພັນສະໜິດແໜ້ນ ແລະ ຮ່ວມສຸກຮ່ວມທຸກກັບປະຊາຊົນບັນດາເຜົ່າ, ໄດ້ອຸທິດໝົດສະຕິປັນຍາ, ກຳລັງວັງຊາ ເພື່ອພາລະກິດປະຕິວັດ ດ້ວຍນ້ຳໃຈຮັກຊາດອັນດູດດື່ມ, ມີຄວາມຊື່ສັດບໍລິສຸດ, ດຳລົງຊີວິດແບບລຽບງ່າຍ, ຖະໜອມຖ່ອມຕົວ ແລະ ມັກສຶກສາຄົ້ນຄວ້າ. ເພິ່ນໄດ້ປະມໍລະດົກແຫ່ງປະຫວັດສາດທີ່ບໍ່ສາມາດປະເມີນຄ່າໄວ້ໃຫ້ຄົນຮຸ່ນຫຼັງເດີນຕາມ. ທ່ານ ທອງລຸນ ສີສຸລິດ ຍັງໄດ້ຮຽກຮ້ອງໃຫ້ປວງຊົນລາວທັງຊາດ ສືບຕໍ່ເພີ່ມທະວີຄວາມສາມັກຄີ, ເປັນເອກະພາບ ແລະ ຄວາມເປັນປຶກແຜ່ນຂອງຊາດໃຫ້ກາຍເປັນຫີນສິລາອັນໝັ້ນແກ່ນ, ເຊີດຊູຄວາມເປັນແບບຢ່າງນຳໜ້າທາງດ້ານຄຸນສົມບັດສິນທຳປະຕິວັດ ແລະ ແບບແຜນດຳລົງຊີວິດທີ່ລຽບງ່າຍ, ປອດໃສຂາວສະອາດ, ພ້ອມທັງຈົດຈຳຄຳເຕືອນຂອງເພິ່ນກ່ຽວກັບພະຍາດອາຍາສິດ ແລະ ການສໍ້ລາດບັງຫຼວງ, ຍົກສູງຄວາມເປັນເຈົ້າການ, ປະດິດສ້າງການປັບປຸງ, ບູລະນະແນວທາງ, ແຜນນະໂຍບາຍ ໃຫ້ສອດຄ່ອງກັບສະພາບຕົວຈິງໃນແຕ່ລະໄລຍະ. ພິທີຄັ້ງນີ້ບໍ່ພຽງແຕ່ເປັນການຫວນຄືນມູນເຊື້ອອັນດີງາມຂອງຊາດ, ແຕ່ຍັງເປັນການປູກຈິດສຳນຶກໃຫ້ແກ່ຄົນຮຸ່ນໃໝ່, ໂດຍສະເພາະແມ່ນຊາວໜຸ່ມເຍົາວະຊົນ, ໃຫ້ສືບທອດພາລະກິດອັນມີກຽດສະຫງ່າຂອງບັນພະບຸລຸດ, ຮັກສາ ແລະ ເສີມຂະຫຍາຍມໍລະດົກອັນລ້ຳຄ່າທີ່ປະທານໄກສອນ ພົມວິຫານ ໄດ້ນຳພາສ້າງຂຶ້ນ, ເພື່ອສືບຕໍ່ສ້າງສາພັດທະນາປະເທດຊາດລາວ ໃຫ້ກ້າວຂຶ້ນສູ່ຄວາມຈະເລີນຮຸ່ງເຮືອງຢ່າງບໍ່ຢຸດຢັ້ງ.